ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ການເຂົ້າເຝົ້າດ່ຽວໃນເຊົ້າມື້ນີ້. ຂ້າພະເຈົ້າເຊື່ອວ່າພະເຈົ້າຈະໂອ້ລົມກັບພວກເຮົາເປັນການສ່ວນໂຕ ຜ່ານການຮຽນຮູ້ພະຄຳໄປນຳກັນ. ເຊິ່ງພະຄຳໃນມື້ນີ້ແມ່ນ 1 ໂກລິນໂທ ບົດທີ 9 ຂໍ້ທີ 1 ຫາຂໍ້ທີ 15. ຂໍໃຫ້ພີ່ນ້ອງເປີດປຶ້ມພະຄຳ ແລະ ເຮົາມາອ່ານໄປພ້ອມກັນເລີຍ. ເຮົາບໍ່ມີເສລີພາບບໍ? ເຮົາບໍ່ໄດ້ເປັນອັກຄະສາວົກບໍ? ເຮົາບໍ່ໄດ້ເຫັນພະເຢຊູເຈົ້າ, ອົງພະຜູ້ເປັນເຈົ້າຂອງພວກເຮົາບໍ? ແລະ ພວກເຈົ້າບໍ່ແມ່ນຜົນງານຂອງພວກເຮົາໃນອົງພະຜູ້ເປັນເຈົ້າບໍ? ຖ້າເຮົາບໍ່ໄດ້ເປັນອັກຄະສາວົກໃນສາຍຕາຂອງຄົນອື່ນ, ຢ່າງໜ້ອຍເຮົາກໍເປັນອັກຄະສາວົກໃນສາຍຕາຂອງພວກເຈົ້າທັງຫຼາຍ, ເພາະວ່າເຈົ້າທັງຫຼາຍຄືກາປະຈຳຕຳແໜ່ງອັກຄະສາວົກຂອງເຮົາໃນອົງພະຜູ້ເປັນເຈົ້າ. ຖ້າຜູ້ໃດສອບສວນເຮົາ, ເຮົາກໍກ່າວປ້ອງກັນຕົວດັ່ງນີ້ວ່າ, ເຮົາບໍ່ມີສິດທີ່ຈະກິນ ແລະ ດື່ມບໍ? ແລະ ເຮົາບໍ່ມີສິດທີ່ຈະພາເມຍທີ່ເປັນຄຣິສຕຽນເດີນທາງໄປດ້ວຍກັນເໝືອນດັ່ງອັກຄະສາວົກຄົນອື່ນໆ ແລະ ເໝືອນດັ່ງນ້ອງຊາຍຂອງອົງພະຜູ້ເປັນເຈົ້າ ແລະ ເໝືອນດັ່ງເປໂຕນັ້ນບໍ? ຫຼືວ່າມີແຕ່ບາຣານາບາກັບເຮົາເທົ່ານັ້ນບໍທີ່ຕ້ອງເຮັດວຽກເພື່ອລ້ຽງຊີບ? ມີທະຫານຄົນໃດແດ່ທີ່ຮັບໃຊ້ໃນກອງທັບແລ້ວຕ້ອງໄດ້ເສຍຄ່າໃຊ້ຈ່າຍຂອງຕົນເອງ? ມີຄົນໃດແດ່ທີ່ເຮັດສວນອະງຸ່ນແລ້ວບໍ່ໄດ້ກິນອະງຸ່ນຈາກສວນນັ້ນ? ມີຄົນໃດແດ່ທີ່ລ້ຽງແກະແລ້ວບໍ່ໄດ້ກິນນ້ຳນົມຈາກຝູງແກະນັ້ນ? ເຮົາກ່າວເຊັ່ນນີ້ຕາມຄວາມເຫັນຢ່າງມະນຸດເທົ່ານັ້ນບໍ? ກົດບັນຍັດບໍ່ໄດ້ກ່າວຢ່າງນີ້ເໝືອນກັນບໍ? ພວກເຮົາໄດ້ອ່ານໃນກົດບັນຍັດຂອງໂມເຊວ່າ, ຢ່າເອົາກະສອບໃສ່ປາກງົວເມື່ອມັນຢຽບເຂົ້າ. ພະເຈົ້າຫ່ວງໃຍນຳງົວຊັ້ນບໍ? ພະອົງບໍ່ໄດ້ຊົງກ່າວຢ່າງຈະແຈ້ງເພື່ອປະໂຫຍດສຳລັບພວກເຮົາບໍ? ແນ່ນອນ, ຂໍ້ຄວາມເຫຼົ່ານັ້ນໄດ້ຂຽນໄວ້ເພື່ອປະໂຫຍດສຳລັບພວກເຮົາ. ຄົນທີ່ໄຖນາກັບຄົນທີ່ຟາດເຂົ້າເຮັດວຽກຂອງພວກເຂົາ ໂດຍຫວັງວ່າເຂົາຈະໄດ້ຮັບສ່ວນແບ່ງແຫ່ງຜົນລະປູກຂອງຕົນ. ຖ້າພວກເຮົາໄດ້ຫວ່ານແນວປູກຝ່າຍຈິດວິນຍານໃຫ້ພວກເຈົ້າແລ້ວ, ພວກເຮົາຈະເກັບກ່ຽວຝ່າຍເນື້ອກາຍຈາກພວກເຈົ້າເປັນການໜັກເກີນໄປບໍ? ຖ້າຄົນອື່ນມີສິດທີ່ຈະໄດ້ຮັບຜົນປະໂຫຍດຈາກພວກເຈົ້າ, ພວກເຮົາກໍມີສິດຕັ້ງຫຼາຍເທົ່າບໍ່ແມ່ນບໍ? ເຖິງປານນັ້ນ, ພວກເຮົາກໍບໍ່ໄດ້ໃຊ້ສິດນັ້ນ, ແຕ່ພວກເຮົາກັບຍອມທົນຕໍ່ທຸກສິ່ງ, ເພື່ອຈະບໍ່ເປັນເຫດຂັດຂວາງການປະກາດຂ່າວປະເສີດ. ແນ່ນອນ, ພວກເຈົ້າກໍຮູ້ວ່າຜູ້ທີ່ເຮັດວຽກໃນພະວິຫານກໍໄດ້ອາຫານຈາກພະວິຫານ, ແລະ ຜູ້ທີ່ຖວາຍເຄື່ອງເທິງແທ່ນບູຊາກໍໄດ້ຮັບສ່ວນແບ່ງຂອງເຄື່ອງຖວາຍນັ້ນ. ໃນທຳນອງດຽວກັນ, ອົງພະຜູ້ເປັນເຈົ້າໄດ້ສັ່ງວ່າ ຜູ້ທີ່ປະກາດຂ່າວປະເສີດກໍຄວນໄດ້ຮັບການລ້ຽງດູຈາກການປະກາດຂ່າວປະເສີດນັ້ນ. ແຕ່ເຮົາບໍ່ໄດ້ໃຊ້ສິດເຫຼົ່ານັ້ນຈັກຢ່າງ. ທີ່ເຮົາຂຽນເຖິງເລື່ອງນີ້ບໍ່ແມ່ນເພື່ອຈະໃຫ້ເຂົາເຮັດຢ່າງນັ້ນແກ່ເຮົາ, ດ້ວຍວ່າເຮົາຍອມຕາຍເສຍກໍດີກວ່າທີ່ຈະເຮັດຢ່າງນັ້ນ. ຢ່າໃຫ້ຜູ້ໃດທຳລາຍເຫດແຫ່ງການອວດອ້າງຂອງເຮົາ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນຂອບຄຸນອົງພະຜູ້ເປັນເຈົ້າ, ພະເຈົ້າ, ສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກລູກໃນຕອນນີ້ດ້ວຍ. ລູກຂໍອະທິຖານມອບວາງຄວາມເຊື່ອ ແລະ ຄວາມໄວ້ວາງໃຈຂອງພວກລູກໄວ້ກັບພະອົງ. ຂໍໃຫ້ພະອົງຊົງເປີດເຜີຍຄວາມຈິງໃນພະຄຳຂອງພະອົງໃຫ້ພວກລູກໄດ້ຮູ້ຈັກ. ຂໍໃຫ້ພວກລູກໄດ້ຮັບໃຊ້ພະອົງຢ່າງເຕັມໃຈ ແລະ ດ້ວຍໃຈຮ້ອນຮົນໃນການປະກາດຂ່າວປະເສີດ. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ພວກລູກຈຶ່ງຮ່ວມໃຈກັນອະທິຖານໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ອາເມນ. ຜ່ານການອ່ານພະຄຳ, ມີໜຶ່ງສິ່ງທີ່ຂ້າພະເຈົ້າຢາກແບ່ງປັນໃຫ້ກັບພີ່ນ້ອງ ທີ່ເປັນຕົວຢ່າງຂອງການຮັບໃຊ້ຂອງອາຈານໂປໂລ. ຫົວຂໍ້ນັ້ນແມ່ນ ໂປໂລຍອມເສຍສະຫຼະສິດທິຂອງຕົນເພື່ອເຫັນແກ່ຂ່າວປະເສີດ. ເກັບຫົວຂໍ້ນີ້ໄວ້ໃນໃຈກ່ອນເດີພີ່ນ້ອງ. ໃນຈົດໝາຍສະບັບນີ້ເນາະ ໂປໂລໄດ້ອະທິບາຍກ່ຽວກັບໜ້າທີ່ ແລະ ສິດທິຂອງອັກຄະສາວົກທີ່ສົມຄວນຈະໄດ້ຮັບ. ເຊິ່ງມີບອກໃນພະຄຳທີ່ເຮົາໄດ້ອ່ານໄປໃນການເຂົ້າເຝົ້າດ່ຽວກ່ອນໜ້າ ຄືໃນ 1 ໂກລິນໂທ ບົດທີ 7 ຂໍ້ທີ 22 ດ້ວຍວ່າຜູ້ທີ່ພະເຈົ້າຊົງເອີ້ນເອົາ ເມື່ອຍັງເປັນທາດຮັບໃຊ້ຢູ່ ກໍເປັນອິດສະຫຼະໃນອົງພະຜູ້ເປັນເຈົ້າ. ໃນທຳນອງດຽວກັນ, ຜູ້ທີ່ພະເຈົ້າຊົງເອີ້ນເອົາ ເມື່ອເປັນອິດສະຫຼະ ກໍເປັນທາດຮັບໃຊ້ຂອງພະຄຣິດ. ອາເມນ. ຂອບຄຸນພະເຈົ້າສຳລັບພະຄຳເນາະ. ໃນເລື່ອງໜ້າທີ່ທີ່ໂປໂລລາວໄດ້ກ່າວເນາະ ຄືລາວໄດ້ຮັບມາຈາກພະເຈົ້າ. ລາວໄດ້ອະທິບາຍໃຫ້ເຫັນວ່າພະເຈົ້າໄດ້ມອບເສລີພາບໃຫ້ລາວ ບໍ່ແມ່ນເພື່ອໃຫ້ລາວໄດ້ເຮັດຕາມໃຈ. ລາວໄດ້ຮັບເສລີພາບນັ້ນ, ລາວໄດ້ຮັບການປົດປ່ອຍໃຫ້ເປັນອິດສະຫຼະຈາກອຳນາດຂອງຄວາມບາບ ແລະ ຈາກຄວາມຕາຍ. ໃນເສລີພາບທີ່ລາວໄດ້ມານັ້ນ, ລາວໄດ້ເລືອກທີ່ຈະເຊື່ອຟັງ ແລະ ຮັບໃຊ້ອົງພະເຈົ້າ. ເຊິ່ງໃນການຮັບໃຊ້ນັ້ນ, ລາວໄດ້ຍົກຕົວຢ່າງໃນຖານະທີ່ລາວເປັນອັກຄະສາວົກ. ຄືໃນພະຄຳຕອນນີ້ເປັນເນື້ອໃນຈົດໝາຍທີ່ໄດ້ອະທິບາຍເຖິງສິດທິຂອງອັກຄະສາວົກວ່າມັນເປັນເລື່ອງທີ່ປົກກະຕິຫຼາຍ ທີ່ອັກຄະສາວົກຈະຮຽກຮ້ອງເອົາເງິນ, ເອົາອາຫານ, ເອົາເຄື່ອງນຸ່ງ, ສິ່ງຕ່າງໆ ເປັນຜົນຕອບແທນທີ່ຈຳເປັນສຳລັບການເຮັດວຽກຂອງອັກຄະສາວົກ. ແລະ ໃນ 1 ໂກລິນໂທນີ້ ໃນຂໍ້ທີ 7 ຂໍ້ທີ 8 ຂໍ້ທີ 9 ໄດ້ຍົກຕົວຢ່າງໃຫ້ເຫັນເປັນການປຽບທຽບ ຄືຜູ້ປູກອະງຸ່ນມີສິດທີ່ຈະໄດ້ກິນໝາກອະງຸ່ນຂອງຕົນ, ຜູ້ລ້ຽງແກະມີສິດທີ່ຈະໄດ້ກິນນ້ຳນົມຈາກແກະທີ່ຕົນລ້ຽງ. ເຊິ່ງອາຈານໂປໂລໄດ້ຍົກໃຫ້ເຫັນວ່າສິ່ງທີ່ລາວຂຽນບໍ່ເປັນພຽງແຕ່ແນວຄິດຝ່າຍໂລກ, ແຕ່ໃນກົດບັນຍັດຂອງພະເຈົ້າກໍໄດ້ມີບອກໄວ້. ໃນຈົດໝາຍໄດ້ຍົກເຖິງຂໍ້ພະຄຳໃນພະບັນຍັດ 2 ເນາະ ບົດທີ 25 ຂໍ້ທີ 4 ຂຶ້ນມາ ຄື ຢ່າເອົາກະສອບອັດປາກງົວທີ່ກຳລັງຢຽບເຂົ້າຢູ່ ເປັນຂໍ້ຄຳສັ່ງໃນພະຄຳພີເດີມ. ມີຄວາມໝາຍແປວ່າເປັນ ຄືຢ່າອັດປາກງົວໄວ້ ໃນຂະນະທີ່ມັນກຳລັງຢຽບນວດເຂົ້າ ເພື່ອໃຫ້ມັນສາມາດກິນເຂົ້າທີ່ມັນກຳລັງຢຽບຢູ່ ເປັນສ່ວນແບ່ງຈາກແຮງງານທີ່ມັນອອກ. ໃນທຳນອງດຽວກັນ, ອາຈານໂປໂລລາວໄດ້ຍົກວ່າມັນເປັນຄວາມຈິງທີ່ວ່າລາວມີສິດຢ່າງເຕັມສ່ວນໃນການຮຽກຮ້ອງຂໍເອົາຜົນຕອບແທນຈາກຜູ້ທີ່ລາວປະກາດຂ່າວປະເສີດໃຫ້ ແລະ ຈາກຄຣິສຕະຈັກທີ່ລາວໄດ້ຊ່ວຍລິເລີ່ມກໍ່ຕັ້ງຂຶ້ນຢູ່ໃນໂກລິນໂທເນາະ ຫຼືວ່າຢູ່ໃນເມືອງອື່ນໆ. ລາວມີສິດຢ່າງເຕັມສ່ວນທີ່ຈະຮຽກຮ້ອງເອົາສິ່ງເຫຼົ່ານີ້. ແຕ່ວ່າລາວໄດ້ບອກວ່າລາວ ແລະ ບາລານາບາ ບໍ່ໄດ້ຮຽກຮ້ອງຫຍັງຈັກຢ່າງ. ສິ່ງນີ້ບໍ່ໄດ້ແປວ່າພວກເຂົາທັງສອງເນາະ ບໍ່ໄດ້ຕ້ອງການສິ່ງຂອງ ຫຼື ເງິນທອງໃນການດຳລົງຊີວິດ, ແຕ່ວ່າລາວ ແລະ ບາລານາບາ ເລືອກທີ່ຈະຮັບຜົນຕອບແທນຈາກວຽກງານອື່ນທີ່ບໍ່ກ່ຽວກັບການຮັບໃຊ້ພະເຈົ້າເພື່ອດຳເນີນຊີວິດ, ເພາະວ່າພວກເຂົາບໍ່ຢາກໃຫ້ຄວາມຫວັງໃນສິ່ງຕອບແທນເຫຼົ່ານີ້ເປັນເຫດຂັດຂວາງໃນການປະກາດຂ່າວປະເສີດຂອງພວກເຂົາ, ເພື່ອບໍ່ໃຫ້ຜູ້ອື່ນເຂົ້າໃຈວ່າລາວຮັບໃຊ້ພະເຈົ້າເພື່ອຫວັງເງິນ, ເພື່ອຫວັງຜົນຕອບແທນ. ໂປໂລ ລາວເລືອກເຮັດຕາມພະປະສົງຂອງພະເຈົ້າ, ຍ້ອນນັ້ນແມ່ນເສລີພາບທີ່ລາວໄດ້ຮັບຈາກພະຄຣິດ. ລາວເຮັດໜ້າທີ່ດ້ວຍເຕັມໃຈເຮັດ, ດ້ວຍແຮງບັນດານໃຈ, ດ້ວຍຄວາມຕັ້ງໃຈ ແລະ ດ້ວຍໃຈຮ້ອນຮົນ, ບໍ່ແມ່ນຍ້ອນຜົນຕອບແທນຈາກການປະກາດຂ່າວປະເສີດ. ເຊິ່ງສຳລັບອາຈານໂປໂລ, ການປະກາດບໍ່ໄດ້ເປັນພຽງແຕ່ໜ້າທີ່, ແຕ່ມັນເປັນການດຳເນີນຊີວິດ, ເປັນຊີວິດຈິດໃຈຂອງລາວເລີຍ. ລາວໄດ້ປະກາດ, ລາວໄດ້ເລືອກທີ່ຈະປະກາດ ເຖິງແມ່ນວ່າລາວຈະບໍ່ໄດ້ຮັບຄ່າຈ້າງໃດໆ ຫຼື ບໍ່ມີຄົນສະໜັບສະໜູນລາວໃນການເຮັດວຽກງານນີ້. ມັນບໍ່ແມ່ນເພື່ອຜົນປະໂຫຍດຂອງໂຕລາວເອງ, ແຕ່ເພື່ອພະເຈົ້າ ທີ່ໄດ້ມອບເສລີພາບໃຫ້ລາວໂດຍບໍ່ໄດ້ເສຍຄ່າໃດໆ. ລາວຈຶ່ງເລືອກທີ່ຈະຮັບໃຊ້ພະເຈົ້າໂດຍຂໍບໍ່ຮັບຜົນຕອບແທນຈາກວຽກງານນັ້ນ. ຈຶ່ງມີບອກໃນຂໍ້ທີ 15 ເນາະວ່າ ເຮົາຍອມຕາຍເສຍດີກວ່າທີ່ຈະເຮັດຢ່າງນັ້ນ. ສະນັ້ນ ສຸດທ້າຍນີ້ຈຶ່ງເປັນຂໍ້ສະຫຼຸບສຳລັບຂ້າພະເຈົ້າເນາະ ທີ່ວ່າໂປໂລລາວໄດ້ມີເສລີພາບທີ່ຈະຮຽກຮັບສິດທິຕາມໜ້າທີ່ຂອງອັກຄະສາວົກ, ແຕ ຕ່ວ່າລາວເລືອກທີ່ຈະປະຕິເສດມັນ ພ້ອມກັບສັດຊື່ຕໍ່ການປະກາດຂ່າວປະເສີດ ເຖິງແມ້ວ່າລາວຈະບໍ່ໄດ້ຮັບຜົນຕອບແທນໃດໆ. ຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າ, ຂອບຄຸນພະອົງສຳລັບຊີວິດຂອງພະຄຣິດ ທີ່ໄດ້ປົດປ່ອຍພວກລູກໃຫ້ໄດ້ອິດສະຫຼະຈາກບາບທັງປວງ ແລະ ໄດ້ໃຫ້ພວກລູກໄດ້ມີເສລີພາບໃນການເລືອກທີ່ຈະເຊື່ອຟັງພະອົງ. ດ້ວຍວ່າພວກລູກໄດ້ຖືກຊື້ໄວ້ດ້ວຍລາຄາສູງ, ຂໍໃຫ້ພວກລູກໄດ້ແບ່ງປັນຄວາມເຊື່ອນີ້ ທີ່ໄດ້ຮັບມາໂດຍບໍ່ໄດ້ຈ່າຍລາຄາໃດໆເອງ ໃຫ້ກັບຜູ້ອື່ນດ້ວຍໃຈຮ້ອນຮົນດ້ວຍຄວາມເຕັມໃຈ. ບໍ່ແມ່ນຍ້ອນຄ່າຈ້າງ ຫຼື ຜົນຕອບແທນໃນຝ່າຍໂລກ. ຂໍໃຫ້ພວກລູກໄດ້ນຳໃຊ້ໝາກຜົນແຫ່ງຝ່າຍຈິດວິນຍານທີ່ພະອົງໄດ້ມອບໃຫ້, ຮັບໃຊ້ພະອົງຢ່າງເຕັມສ່ວນ. ຂໍໃຫ້ພະອົງຊົງດົນບັນດານໃຈໃຫ້ພວກລູກຮັກ ແລະ ຮັບໃຊ້ເຊິ່ງກັນແລະກັນ ເພື່ອເຫັນແກ່ພະນາມຂອງພະອົງດ້ວຍ. ລູກຈຶ່ງອະທິຖານມອບວາງຊີວິດ ແລະ ທຸກສິ່ງໄວ້ໃນພະຫັດອັນຊົງລິດຂອງພະເຈົ້າ, ໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ອາແມນ. ຂອບໃຈພີ່ນ້ອງສຳລັບມື້ນີ້, ແລ້ວພົບກັນໃໝ່. ບາຍ.